ວັນທີ 20 ເມສາ 2026 ນີ້ ທີ່ສະໂມສອນຫ້ອງວ່າການກະຊວງປ້ອງກັນປະເທດ ໄດ້ມີພິທີປະກາດຍົກຍ້າຍພະນັກງານການນຳຂັ້ນສູງຂອງຫ້ອງວ່າການກະຊວງປ້ອງກັນປະເທດ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປັນພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະນຳຫ້ອງວ່າການກະຊວງ, ຄະນະພັກ, ຄະນະບັນຊາ, ກົມ, ຫ້ອງການ, ບໍລິສັດລັດວິສາຫະກິດ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍ ພົນຈັດຕະວາ ສອນໄຊ ຈານຍາລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ອີງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍວຽກງານຄຸ້ມຄອງພະນັກງານ, ອີງຕາມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ອີງຕາມການຕົກລົງຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກ, ກົມການເມືອງສູນກາງພັກອອກຄຳສັ່ງຍົກຍ້າຍ ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ ກຳມະການສຳຮອງສູນກາງພັກ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ. ໂອກາດນີ້ ສະຫາຍ ພົນໂທ ວົງສອນ ອິນປັນພິມ ໄດ້ໃຫ້ກຽດໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນໄລຍະຜ່ານມາ ທີ່ໄດ້ອຸທິດເຫື່ອແຮງສະຕິປັນຍາ, ກໍ່ສ້າງບຳລຸງຖັນແຖວພະນັກງານໃນຂົງເຂດຄວາມຮັບຜິດຊອບຂອງຕົນ, ຊີ້ນຳຢ່າງຮອບດ້ານ ແລະ ຍາດໄດ້ຜົນສຳເລັດຫຼາຍດ້ານໃນຕະຫຼອດໄລຍະທີ່ຜ່ານມາ.